ບ້ານເບິ່ງເຂົາເຈົ້າເຮັດ ຮົ້ວນີ້ຈະເຮັດເປັນສອງຊັ້ນເລີຍເດ້ພີ່ນ້ອງ. ມັກ ຫຼືວ່າປະທັບໃຈໃນການເຮັດເຮືອນຂອງເຂົາເຈົ້າ ຫຼືວ່າເປັນເອກະລັກ ໄດ້ຊຸປອກຊຸປອກເລີຍເນາະ. ວ່າສະໄໝກ່ອນລະແມ່ນເຮືອນແບບນີ້ແຫຼະທີ່ເພິ່ນອາໄສຢູ່. ເບິ່ງນ້ອງເປັນຕາແພງພຸ້ນພີ່ນ້ອງພຸ້ນ. ສະອອນແຕ່ຮົ້ວເພິ່ນພີ່ນ້ອງ ຮົ້ວເພິ່ນນີ້ ໂອ້ ໂຕ ຫາຊ່ອນປູຊ່ອນປາ ຫາໜໍ່ໄມ້ ຫາ ໂຕພີ່ນ້ອງເອີຍ ມາອີກໂຊນໜຶ່ງຂອງໝູ່ບ້ານ ເບິ່ງເຂົາເຈົ້າເຮັດ ຮົ້ວນີ້ຈະເຮັດເປັນສອງຊັ້ນເລີຍເດ້ພີ່ນ້ອງເອີຍ. ນີ້ສານຊັ້ນໂຕເກົ່າໃສ່ຊັ້ນໂຕໃໝ່ເລີຍ ເພາະວ່າໂຕເກົ່ານີ້ເລີ່ມໂດກແລ້ວ ເຂົາເຈົ້າຈະສານອີກຊັ້ນໜຶ່ງເນາະ. ໄມ້ທີ່ເຂົາເຈົ້າເອົາມາເຮັດນີ້ກໍຈະເປັນໄມ້ທີ່ເຮົາເອົາໜໍ່ໄມ້ມາແກງກິນ ນັ້ນກໍຄືໜໍ່ໄມ້ໄລ່ພີ່ນ້ອງເນາະ ຫຼືວ່າພາສາບຣູເອີ້ນວ່າອາບັງອາໄລ່ ແຕ່ວ່າບໍ່ຮູ້ວ່າທາງນີ້ເຂົາເຈົ້າເອີ້ນຈັ່ງໃດສຳລັບໜໍ່ໄມ້ໄລ່ນີ້ເນາະ. ນີ້ທາງດ້ານໜ້ານີ້ເຂົາເຈົ້າຈະປູກເປັນປະເພດເຄື່ອງປູກຂອງຝັງທີ່ສາມາດເອົາໄປກິນໄດ້ເນາະ. ນີ້ຄືເຮົາເຫັນນຳກັນນີ້ ມີໝາກນັດພີ່ນ້ອງເນາະ ຫຼືວ່າພາສາໄທເອີ້ນວ່າສັບປະລົດພີ່ນ້ອງເນາະ. ນີ້ເຂົາເຈົ້າຈະພາກັນປູກຢູ່ຕາມເດີ່ນບ້ານຂອງເຂົາເຈົ້າເລີຍ. ມີແຕ່ເຄື່ອງປູກຂອງຝັງທີ່ສາມາດເອົາໄປຢູ່ໄປກິນໄດ້ເນາະ ເອົາໄປຊົມໃຊ້ໄດ້. ເຮືອນແຕ່ລະຫຼັງນີ້ ປູ້ ປິ້ງໄອເດຍບໍ່ທຳມະດາພີ່ນ້ອງ ເຂົາເຈົ້າເຮັດເຮືອນນີ້. ໂອ້ ບໍ່ໄດ້ໄປໄຮ່ບໍ່? ຮະ? ເປັນໄຂ້ບໍ່? ອາອີ ບໍ່ສະບາຍເນາະ. ໂອ້ ພີ່ນ້ອງເອີຍ ເພິ່ນບໍ່ສະບາຍນີ້. ເບິ່ງເຮືອນເພິ່ນນີ້ຫຼັງງາມໆເລີຍນີ້ເນາະ. ໄອເດຍບໍ່ທຳມະດາເດ້ນີ້ເນາະ. ເຂົາເຈົ້າຈ້າງເຮັດເຮືອນນີ້ ສົມມຸດວ່າເຄື່ອງໄມ້ ໄມ້ຕອກຄອກຕາເຮົານີ້ກຽມຄົບລຽບຮ້ອຍນີ້ ເຂົາເຈົ້າຈ້າງນີ້ປະມານຫຼັງໜຶ່ງ 4 ຫາ 5 ລ້ານກີບ ຫຼືໜ້າຈະປະມານ 7-8,000 ບາດພີ່ນ້ອງເນາະ ໃນການສ້າງເຮືອນຫຼັງໜຶ່ງເດ້. ເພາະວ່າຊ່າງເພິ່ນຮັບເຮັດເຮືອນນີ້ກໍສົມລາຄາຢູ່ພີ່ນ້ອງເອີຍ ເພາະວ່າເຮືອນຫຼັງໜຶ່ງເພິ່ນຈະສ້າງໄດ້ສ່ຳນີ້ບໍ່ທຳມະດາເນາະ. ຫຼັງງາມໆຄືຈັ່ງຊີ້ເນາະ ທີ່ວ່າແຕ່ລະຄົນ ຫຼັງນີ້ແມ່ນບໍ່? ນີ້ເພາະວ່າຈະມີໂຕນີ້ເນາະ ມີເຂົາຂຶ້ນນີ້ໄດ໋ພີ່ນ້ອງເອີຍ ເອີ້ນວ່າເປັນລັກສະນະຄືເຂົາ ເປັນເຂົາງົວເຂົາຄວາຍເນາະ. ຄັກອີ່ຫຼີ ນີ້ກໍມີຫ້ອງນ້ຳອີກ ເຮືອນຫຼັງນ້ອຍກໍຕາມ ແຕ່ມີຫ້ອງນ້ຳ. ພື້ນທີ່ນີ້ເຂົາເຈົ້າຈັດສັນໃຫ້ເນາະ ເປັນລັອກ ເປັນລັອກ ເປັນລັອກພີ່ນ້ອງເອີຍເນາະ ລັອກລະນ້ອຍ ລັອກລະນ້ອຍ. ແຕ່ວ່າໃນພື້ນທີ່ບ້ານຂອງເພິ່ນນ້ອຍໆນີ້ກໍຈະມີແຕ່ເຄື່ອງປູກຂອງຝັງທີ່ສາມາດເອົາໄປກິນ ໄປຢູ່ໄປກິນໄດ້ເນາະ. ມີສາກເຂົ້າເບືອຢັນເຮືອລົບພຸ້ນແຫຼະ ເວົ້າເລື່ອງອາຫານການກິນຂອງເພິ່ນເນາະ. ມານີ້ບໍ່ຕຸກໜຶ່ງເນາະ ກໍຄືມັກ ຫຼືວ່າປະທັບໃຈໃນການເຮັດເຮືອນຂອງເຂົາເຈົ້າ ຫຼືວ່າເປັນເອກະລັກການອອກແບບທີ່ວ່າດີເລີຍເນາະ ເພາະວ່າມັນຈະເຢັນສະບາຍໃນການຢູ່. ແລ້ວກະສອງ ນີ້ແຫຼະ ປະທັບໃຈຮົ້ວ ຮົ້ວນີ້ ໝູເຫັດເປັດໄກ່ນີ້ບໍ່ສາມາດລີ້ລອດເຂົ້າໄປໄດ້ເລີຍໃນການເຮັດເຮືອນ ແລະການເຮັດປະຕູຂອງເຂົາເຈົ້າພີ່ນ້ອງ. ນີ້ປະຕູ ອັນນີ້ຄືປະຕູຂອງເຂົາເຈົ້າ. ນີ້ ໂອ້ ຈະໄຂຈັ່ງໃດເນາະນີ້ເນາະ ບໍ່ກ້າໄຂ. ໄຂໄດ້ບໍ່? ໂອ້ ໄຂບໍ່ໄດ້ພີ່ນ້ອງເອີຍເນາະ ໄຂເຂົ້າໄປບໍ່ໄດ້. ບໍ່ເປັນຫຍັງ ເຮົາເບິ່ງທາງດ້ານນອກນີ້ກໍໄດ້. ອັນໃດເອົາຫຼານ ອາເຈົ້າ ເຈົ້າ ເອົາຫຼານພີ່ນ້ອງເອີຍ ນີ້ ເອົາສິ້ນແລ້ວເດ້ພີ່ນ້ອງເອີຍ ສິ້ນນີ້ສາມາດນຸ່ງໄດ້ ແລ້ວກໍອອງຫຼານໄດ້ພີ່ນ້ອງ ໄດ້ສອງຢ່າງ ໄດ້ຫຼາຍຢ່າງ. ໂອ້ ກຳລັງໄປໃສນີ້? ໄປເຢັດເດີ. ໂອ້ ໄປເອົານ້ຳເນາະ ໄກບໍ່ ເຢິງບໍ່? ເຢິງ. ໂອ້ ນ້ຳເດ້ນະ ເດີ ເດີ ເດີຕູມ ເດີກໍ ເດີກໍ ໂອ້ ເດີກໍພຸ້ນ. ໂອ້ ຄັກເນາະ ກອກເຈົ້າເນາະ. ຄັກ. ໃສ່ຊຸປອກຊຸປອກເລີຍນະເນາະ. ຄັກພີ່ນ້ອງເອີຍ ພຸ້ນ ເພິ່ນກຳລັງພາກັນໄປຕັກນ້ຳ ເຊິ່ງວ່າອາແຕ້ເພິ່ນນີ້ເນາະ ອາແຕ້ເພິ່ນນີ້ສາມາດໄປຕັກນ້ຳກໍໄດ້ ຫຼືວ່າໄປອອງຟືນກໍໄດ້. ໂອ້ ໄດ້ຫຼາຍຢ່າງພີ່ນ້ອງ. ນີ້ໝູ່ບ້ານຂອງເພິ່ນຈະອອກເປັນໂຊນໆໄປທາງນີ້ໄດ໋. ນີ້ ດຽວບ່າວຕຸກພາມາເບິ່ງໝູ່ບ້ານໃນຊົນນະບົດເນາະພີ່ນ້ອງເນາະ. ເພິ່ນປຸກເຮືອນຢູ່ເທິງພູ. ໂອ້ ທາງນີ້ກຳລັງເອົາໝາກສີດາ ກິນໝາກສີດາ. ນີ້ ບລັອກນີ້ເພິ່ນແມ່ນເພິ່ນຕີເອງພີ່ນ້ອງເນາະ. ນີ້ເພິ່ນຈະຕີເອງ ເຮົາຊື້ອັນຕີບລັອກນັ້ນມາ ແລ້ວກໍຈະມາຕີເອງເນາະ. ຕີເອງແລ້ວບໍ່ນີ້ ບລັອກນີ້? ເຮັດເອງເນາະ. ເອົາຂີ້ຊາຍມາບໍ່? ເອົາຊາຍ ຂົນຊາຍມາ ແລ້ວກໍຊື້ປູນມາ ແລ້ວກໍເຮັດເອງເລີຍ. ໂອ້ ກຽມເສັດເຮືອນກໍ່ແລ້ວເນາະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ພັກວຽກເນາະ. ອ້າຍເຂົ້າໄປເບິ່ງໄດ້ບໍ່? ໄດ້ເນາະ. ຂໍອະນຸຍາດເຂົ້າໄປແດ່ເດີ. ນີ້ພີ່ນ້ອງ ສຳພາດນ້ອງສາວເພິ່ນກ່ອນ. ນີ້ໄປຢູ່ເຮືອນຫຼັງນີ້ເນາະ. ນີ້ເຂົາເຈົ້າອັນເຮັດເຮືອນ ເລີ່ມຊິເຮັດເຮືອນກໍ່ເດ້ພີ່ນ້ອງ. ນີ້ ໂອ້ ເຮືອນນ້ອງສາວເພິ່ນນີ້ສະອາດສະອ້າງດີພີ່ນ້ອງເອີຍ. ທາງນັ້ນກຳລັງຊິຂຸດຂຸມເຮັດວິດເນາະ ເຮັດວິດຖ່າຍ. ໂອ້ ໂຕນີ້ ໂອ້ ເປັນຮ້ານຄ້າເນາະນີ້ເນາະ. ອັນນີ້ບລັອກເຮັດເອງເລີຍນີ້. ໂອ້ ງາມເນາະບລັອກນີ້ເນາະ. ໂອ້ ນີ້ແໜ້ນໜາຖາວອນ ເຂົາເອີ້ນ ເວົ້າເລື່ອງການປະສົມປູນທີ່ດີພີ່ນ້ອງເອີຍ ຈະໄດ້ເນື້ອປູນທີ່ດີ ແລ້ວກໍໄດ້ບລັອກທີ່ທົນທານ ບໍ່ຄຸບໍ່ຫຍັງອີກ. ສະບາຍດີ. ໂອ້ ອີຫຼ້າຢູ່ເຮືອນບໍ່? ແມ່ນ. ບໍ່ໄດ້ໄປໄຮ່ເນາະມື້ນີ້ເນາະ? ບໍ່ ພັກ. ພັກບໍ່? ແມ່ນ. ປົກກະຕິນີ້ໄປເຮັດວຽກອີ່ຫຍັງຊ່ວງຍາມນີ້? ແຕ່ລະມື້ໄປເຮັດວຽກ ໄປເສຍຫຍ້າ. ເສຍຫຍ້າຫຍັງ? ຫຍ້າເຂົ້າ? ແມ່ນ. ໂອ້ ຫຍ້າເຂົ້າ ຫຍ້າມັນຕົ້ນບໍ່? ແມ່ນ. ໂອ້ ບ້ານທາງເຈົ້ານີ້ປູກອີ່ຫຍັງແດ່? ປູກ ສ່ວນຫຼາຍເຂົາຈະປູກມັນຕົ້ນ. ໂອ້ ປູກມັນຕົ້ນຂາຍ. ແມ່ນ. ໂອ້ ຄອບຄົວໜຶ່ງແຕ່ລະປີນີ້ເຮັດຫຼາຍບໍ່ມັນຕົ້ນນີ້? ກະຫຼາຍຢູ່. ຫຼາຍຢູ່. ໄດ້ຫຼາຍຢູ່ບໍ່ອີນາງ? ສົມມຸດເຮົາຂາຍ ສົມມຸດຄອບຄົວນ້ອງນີ້ໄດ້ປະມານຈັກລ້ານຕໍ່ປີ ເວລາເຮົາໄປກົ່ນນີ້ ໝົດທຸກສວນເລີຍ? ບາງເທື່ອກະໄດ້ 2-3 ລ້ານ. 2-3 ລ້ານ. ຖ້າມັນຕົ້ນຂຶ້ນ. ຖ້າມັນຕົ້ນຂຶ້ນໄດ້ 2-3 ລ້ານ. ແມ່ນ. ໂອ້ ຖ້າມັນຕົ້ນບໍ່ຂຶ້ນເດ? ກໍບໍ່ໄດ້ຂາຍແຫຼະ. ບໍ່ໄດ້ຂາຍເນາະ. ຈົ່ງໄວ້ ຈົ່ງໄວ້ຈົນມັນຂຶ້ນຈັ່ງຂາຍເນາະ. ແມ່ນ. ໂລເທົ່າໃດເຂົາເຈົ້າຊື້ກັນ ຂາຍດິບນີ້? ໂລ 800 ດຽວນີ້ກໍຍັງບໍ່ຮູ້. ໂລ 800 ກີບ. ແມ່ນ. ຂາຍດິບເດ້? ຂາຍດິບບໍ່ ຫຼືວ່າຂາຍແຫ້ງ? ຂາຍດິບ. ໂອ້ ຂາຍດິບເລີຍເນາະ. ແມ່ນ. ໂລ 800 ກີບ. ໂອ້ ບໍ່ຮອດໂລລະ 1000 ກີບຊ້ຳເນາະ. ແມ່ນ. ຕົກຢູ່ປະມານບາດ 50 ພີ່ນ້ອງເນາະ ໂລໜຶ່ງ ບໍ່ຮອດ 2 ບາດຊ້ຳພີ່ນ້ອງ ປະມານບາດ 50 ສະຕາງເນາະ. ໂອ້ ຂາຍເຄື່ອງພ້ອມເນາະ ຢູ່ເຮືອນນ້ອງເນາະ. ແມ່ນ. ອີຫຼ້າເປັນລູກສາວຫຼ້າບໍ່ ລູກສາວກົກ? ລູກສາວກົກ. ລູກສາວກົກເລີຍ. ແມ່ນ. ໂອ້ ນີ້ເປັນລູກສາວກົກພີ່ນ້ອງເນາະ. ມີອ້າຍນ້ອງຢູ່ນຳກັນຢູ່ເຮືອນຈັກຄົນ? ຫ້າຄົນ. ຫ້າຄົນເນາະ. ແມ່ນ. ໂອ້ ເຈົ້າເປັນລູກສາວກົກເລີຍ. ແມ່ນ. ໂອ້ ພໍ່ແມ່ໄປໃສມື້ນີ້? ໄປເຮັດວຽກ ແມ່ໄປເຮັດນຳ. ໂອ້ ພໍ່ໄປເຮັດເຮືອນເຂົາ. ໂອ້ ພໍ່ຮັບຈ້າງເຮັດເຮືອນ? ບໍ່ ພີ່ນ້ອງກັນ. ໂອ້ ໄປເຮັດ ໄປເຮັດເຮືອນພີ່ນ້ອງ. ໂອ້ ໄປຊ່ວຍ. ແມ່ນ. ໂອ້ ໄປຊ່ວຍເຮັດເຮືອນຊ່ວຍພີ່ນ້ອງ. ແມ່ນ. ອີຫຼ້ອຍນີ້ເກີດຢູ່ນີ້ເລີຍບໍ່ ຫຼືວ່າເກີດຢູ່ບ້ານເກົ່າ? ບໍ່ ເກີດຢູ່ນີ້ເລີຍ. ເກີດຢູ່ນີ້ເລີຍ. ແມ່ນ. ໂອ້ ຈັກປີແລ້ວອີຫຼ້ອຍ? 14. 14 ປີ. ໂອ້ ສະແດງວ່າເຂົາເຈົ້າສ້າງ ຍ້າຍບ້ານເຂົ້າມາຢູ່ນີ້ນີ້ 20 ປີແລ້ວ ແຕ່ເຈົ້າຫາອາຍຸ 14 ເນາະ. ແມ່ນ. ເກີດມາແລ້ວກໍເຫັນຢູ່ນີ້ເລີຍ. ແມ່ນ. ໄດ້ໄປຢູ່ບໍ່ບ້ານເກົ່າ? ໄດ້ເຫັນຢູ່ບໍ່ບ້ານເກົ່າ? ບໍ່ ບໍ່ຈື່ແລ້ວ. ບໍ່ຈື່ແລ້ວເນາະ. ແມ່ນ. ໂອ້ ບັດໄປຮຽນໜັງສືໄປຮຽນຢູ່ໃສນະ? ຢູ່ເມືອງ. ເຂົ້າເມືອງບໍ່? ແມ່ນ. ແຕ່ນີ້ໄປເມືອງໄກບໍ່? ໄກ. ໄກເນາະ. ແມ່ນ. ຂີ່ລົດຫຍັງໄປ ລົດຖີບ ລົດຈັກ? ລົດຈັກ. ລົດຈັກ. ໂອ້ ເສັ້ນທາງຍາກບໍ່? ຍາກ. ໄປນີ້ໄປນອນພຸ້ນບໍ່ ຫຼືວ່າໄປກັບ? ບໍ່ ໄປກັບ. ຕອນເຊົ້າໄປ ຕອນແລງກັບ. ແມ່ນ. ໂອ້ ກໍຖືວ່າທ່ຽວເອົາເນາະ ປະມານ 5 ກິໂລໄດ້ເນາະ ແຕ່ນີ້ໄປເນາະ. ໄດ້. ປະມານ 5 ກິໂລແມັດ ທ່ຽວໄປຮຽນຢູ່ເມືອງ ຂີ່ລົດຈັກໄປພີ່ນ້ອງເນາະ. ເຕີມນ້ຳມັນລົດ ນ້ຳມັນລົດນີ້ ອາທິດໜຶ່ງນີ້ໝົດຈັກລິດ ເຮົາທ່ຽວໄປໂຮງຮຽນ ໄປກັບ? ບໍ່ຈື່ແຫຼະ ບາງເທື່ອຕອນເຊົ້າກະໃສ່ແຕ່ 20 ຫາ 30 ພັນ. ໂອ້ ຈັກມື້ຈັ່ງໄດ້ໃສ່ອີກເທື່ອໜຶ່ງ? ຕໍ່ມື້ຫັ້ນ 30 ພັນ. ໂອ້ 30 ພັນຕໍ່ມື້. ແມ່ນ. ວ່າຕົວປະມານ 45 ຫາ 50 ບາດພີ່ນ້ອງເນາະ. ຕໍ່ມື້ໃນການທ່ຽວ ກໍຄືໄລ່ໃສ່ມື້ລະລິດຊະ ເອົາງ່າຍໆຊະ ໃນການເດີນທາງໄປກັບເນາະ. ໂອ້ ຫ້າມື້ ທິດໜຶ່ງມີຫ້າມື້ ສະແດງວ່າໝົດຢູ່ຫຼາຍເຕີບເນາະ. ໄປກັບນ້ອງບໍ່ໄປຮຽນ? ບໍ່ ໄປກັບໝູ່. ໂອ້ ໄປກັບໝູ່ເນາະ. ແມ່ນ. ໂອ້ ສະແດງວ່າຄົນທີ່ໄດ້ຮຽນ ໄດ້ຮັບການສຶກສາເນາະ ຈະບໍ່ອາຍ ຈະກ້າເວົ້າ. ຄັນບາງຄົນນີ້ບໍ່ໄດ້ຮັບການສຶກສາ ບໍ່ໄດ້ຮຽນນີ້ ແລ່ນລີ້ແລ້ວແມ່ນບໍ່? ແລ່ນລີ້ອາຍແລ້ວເນາະ. ໂອ້ ຂາຍຫຍັງແດ່ຢູ່ເຮືອນນີ້? ຂາຍຂະໜົມເນາະ. ນີ້ຂາຍຂະໜົມນົມເນີຍພີ່ນ້ອງເນາະ. ນີ້ກໍເປັນອາຫານແບບຂະໜົມພໍໄດ້ຂາຍໃຫ້ເດັກນ້ອຍ ວ່າງ່າຍໆຊະເນາະ. ແລ້ວກໍສິ່ງຂອງທີ່ຈຳເປັນໃນຊີວິດປະຈຳວັນ ນັ້ນກໍຄືເກືອ ໝາກເຜັດ ແປ້ງນົວເນາະ. ແມ່ນ. ທີ່ຂາຍນີ້ແມ່ບໍ່ຂາຍນີ້ ຫຼືວ່ານ້ອງຂາຍ? ແມ່ຂາຍນຳກັນນີ້ແຫຼະ. ຂາຍນຳກັນນີ້ແຫຼະ. ໂອ້ ເຄື່ອງນີ້ໄປເອົາຢູ່ໃສເຄື່ອງນີ້? ໄປເອົາຢູ່ເມືອງ. ເອົາຢູ່ເມືອງເລີຍເນາະ. ແມ່ນ. ໂອ້ ສ່ວນຫຼາຍຈະເປັນສິນຄ້າຂອງຫວຽດເນາະ. ແມ່ນ. ເອົາມາແຕ່ຫວຽດນາມເນາະ. ໂອ້ ນີ້ພີ່ນ້ອງນະ ຈະເປັນສິນຄ້າມາຈາກຫວຽດນາມ ນີ້ກໍຈະມີຕູ້ແຊ່ເນາະ ແຊ່ຫຍັງຕ່າງໆ ເພາະວ່າມີໄຟຟ້າເຂົ້າມາແລ້ວລຽບຮ້ອຍ. ໂອ້ ຄັກ ແຕ່ບລັອກນີ້ພໍ່ເຈົ້າຕີເອງເລີຍແມ່ນບໍ່? ແມ່ນ. ໂອ້ ເຂົາຈ້າງເຂົາມາຕີ. ໂອ້ ພໍ່ເຈົ້າຈ້າງຄົນມາຕີ? ແມ່ນ. ກ້ອນໜຶ່ງຫັ້ນກ້ອນລະພັນ. ກ້ອນລະ 1000 ກີບບໍ່ນີ້? ແມ່ນ ເຂົາຈ້າງ. ໂອ້ ເປົາກະສອບໜຶ່ງນີ້ ປູນສອບໜຶ່ງນີ້ໄດ້ຈັກກ້ອນ? ໄດ້ປະມານ 60 ຫາ 70 ກ້ອນ. ໂອ້ ແຕ່ເພາະວ່າມັນເປັນກ້ອນນ້ອຍເນາະ. ແມ່ນ. ຂອບໃຈເດີນາງເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ມື້ໜ້າອ້າຍຊິມາສຳພາດໃໝ່. ອີນາງຊື່ຫຍັງ? ຊື່ນາງສູນ. ນາງສູນເນາະ. ແມ່ນ. ໂອ້ ຍັງຮຽນຢູ່ເນາະ. ຮຽນຫ້ອງໃດແລ້ວນາງ? ປີນີ້ກໍ ມ.4 ແລ້ວ. ມ.4 ແລ້ວເນາະ. ແມ່ນ. ໂອ້ ຊິຮຽນໃຫ້ຈົບບໍ່? ມ.7 ບໍ່? ຈົບບໍ່? ແມ່ນ. ຕັ້ງໃຈຮຽນໃຫ້ຈົບເດີອີນາງເດີ. ໂດຍ. ຄັນມີຄົນສະໜັບສະໜູນ ອ້າຍຊິມາສະໜັບສະໜູນນ້ອງເດີ. ໃຫ້ນ້ອງຕັ້ງໃຈຮຽນເດີ. ຂອບໃຈຫຼາຍໆເດີ. ຂອບໃຈ. ນີ້ພີ່ນ້ອງ ນ້ອງສູນ ເອົາ ຈື່ໄດ້ເດີພີ່ນ້ອງເດີ. ນີ້ເພິ່ນເປັນລູກສາວຄົນກົກຢູ່ໃນນີ້ແຫຼະ. ນີ້ ອັນນີ້ຄືບລັອກທີ່ພໍ່ເພິ່ນຈ້າງຄົນຕີກ້ອນລະ 1000 ກີບພີ່ນ້ອງເນາະ ທີ່ເອົາຂີ້ຊາຍນີ້ນະ ເອົາຊາຍເຮັດເນາະ. ໂອ້ ບັນຍາກາດດີໆ ພີ່ນ້ອງເອີຍ. ເຂົ້າມາໃນໝູ່ບ້ານ ເຂົາເຈົ້າຈັດສັນບ້ານລັກສະນະຄືໃນເມືອງເລີຍເນາະ. ເຂົາເຈົ້າມີແຜນຜັງໃນການສ້າງເມືອງ ໃນການສ້າງບ້ານ ເປັນທາງເຂົ້າມາຈັ່ງຊີ້. ແຕ່ວ່າທາງຊອຍຄືຈັ່ງຊີ້ກໍຈະເປັນຄອບຄົວ ຮົ້ວເຂດແດນຂອງໃຜຂອງມັນເນາະ. ໂດຍມີເອກະລັກນັ້ນກໍຄືຈະເອົາໄມ້ໄຜ່ນີ້ເນາະ ຫຼືວ່າໄມ້ເຮຍ ໄມ້ໄລ່ ໄມ້ສອດ ຫຼືວ່ານີ້ແຫຼະ ອາບັງອາໄລ ພີ່ນ້ອງເນາະ ເອົາມາເຮັດເປັນຮົ້ວ. ນີ້ອອກໄປນີ້ຈະເປັນເລົ້າເຂົ້າ ພີ່ນ້ອງເນາະ ເປັນເລົ້າເຂົ້າຂອງຊາວບ້ານເພິ່ນເດ້. ອອກມາທາງນີ້ເປັນເລົ້າເຂົ້າ. ເລົ້າເຂົ້ານີ້ເຂົາເຈົ້າກໍຈະບໍ່ປຸກຢູ່ໃກ້ເຮືອນ ຫຼືວ່າຢູ່ເຮືອນໃຜເຮືອນມັນເດ້. ເຂົາເຈົ້າຈະມີເລົ້າພິເສດເນາະ ເປັນບ່ອນປຸກຕ່າງຫາກເລີຍ. ຜູ້ມຸງສັງກະສີ ມຸງຫຍ້າກໍມີ ແລ້ວກໍມຸງ ບໍ່ທຳມະດາເດ້ພີ່ນ້ອງເອີຍ ມຸງກະເບື້ອງເນາະ. ອັນນີ້ກໍຄືຊິແມ່ນທາງຊອຍໄປອອກນອກບ້ານ ໄປໄຮ່ໄປນາໄປສວນຂອງຊາວບ້ານເພິ່ນ ເພາະວ່າບ້ານຕັ້ງຢູ່ເທິງພູ. ບ້ານນີ້ມັນຈະກ່ຽວໆໄປຈັ່ງຊີ້ພີ່ນ້ອງເນາະ ກ່ຽວໄປຈັ່ງຊີ້ ອ້ອມພຸ້ນເລີຍເດ້ ມັນຈະອ້ອມໄປພຸ້ນເນາະ. ເຂົາເຈົ້າຂຶ້ນມາຢູ່ນີ້ 20 ກວ່າປີເນາະ. ເບິ່ງຕົ້ນໄມ້ກິນໝາກຂອງຊາວບ້ານເພິ່ນຢູ່ໃນເຂດນີ້ ເຂົາເຈົ້າມັກເຮັດມັກສ້າງມັກປູກ ລັກສະນະທີ່ຄືກັນກັບຫວຽດນາມເນາະພີ່ນ້ອງເນາະ. ນີ້ ເຂົາເຈົ້າຈະມັກປູກມັກສ້າງ ດິນນີ້ບໍ່ໄດ້ໃຫ້ເປົ່າວ່າງລ້າໆເລີຍ ຈະມີແຕ່ເຄື່ອງປູກຂອງຝັງທີ່ເຂົາເຈົ້າປູກໄວ້ເນາະ ໃຫ້ລູກໃຫ້ຫຼານໄດ້ຢູ່ໄດ້ກິນ. ອັນນີ້ຄືສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານຊົນເຜົ່າປາໂກະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເນາະ ສຶກສາຮຽນຮູ້ເກັບເອົາພາບບັນຍາກາດໝູ່ບ້ານໃນຊົນນະບົດເນາະພີ່ນ້ອງເນາະ. ເອົາ ດຽວຈະພາທ່ານຜູ້ຊົມເລາະທາງໂຊນພີ້ ເພາະວ່າເຮົາຍັງບໍ່ທັນໄດ້ໄປເທື່ອ. ໂອ້ ໝາກຫຸ່ງລະຊ້ຳຊິກິນເນາະ. ນີ້ປູກຕົ້ນໝາກຍໍອີກ ນີ້ຕົ້ນໝາກຍໍ ຕົ້ນໝາກເຍົາອີກພີ່ນ້ອງເນາະ. ກວ້າງເນາະບ້ານນີ້ເນາະ. ໄປໂຄ້ງໄປພຸ້ນບໍ່? ໂຄ້ງພຸ້ນເລີຍບໍ່? ລົງລຸ່ມພຸ້ນກໍມີບໍ່? ມີ. ໂອ້ ມັນຈະໂຄ້ງໆໄປແນວນັ້ນເນາະ. ໂຄ້ງ. ກວ້າງແຮງອີ່ຫຼີ. ເອົາ ຂອບໃຈເດີເຖົ້າເດີ. ໂດຍ. ໄປພີ່ນ້ອງ. ອັນນີ້ໝູ່ບ້ານ ບ້ານແມວເນາະ ມີໄຟຟ້າໝົດຄູ່ຫຼັງ. ໂອ້ ມີເຮືອນກໍ່ເດ້ເນາະ ມີເຮືອນກໍ່ເຮືອນງາມອີກ. ນີ້ ນີ້ ບາງຫຼັງກໍຈະເປັນເຮືອນໄມ້ເຮືອນແປ້ນແຫຼະເນາະ ມີເຮືອນໄມ້ເຮືອນແປ້ນ. ໂອ້ ບ່ອນໄວ້ຟືນເພິ່ນຄັກອີ່ຫຼີ. ສະບາຍດີ ບັນຊວນ. ໂອ້ ຄັກເນາະ ອາກາດເຢັນສະບາຍເລີຍເນາະ. ພຸ້ນ ໂອ້ ຄັກອີ່ຫຼີ ເດີ່ນເຮືອນນີ້ຈົນບໍ່ມີຮອດຂີ້ເຫຍື້ອໃບຕອງເລີຍເນາະ. ສະອາດຈົບງາມເລີຍ ໝົດໝູ່ບ້ານເລີຍພີ່ນ້ອງເອີຍ. ກໍເປັນບ້ານແບບຢ່າງ ເປັນບ້ານ ຖືວ່າເປັນຕົວແບບໄດ້ເລີຍພີ່ນ້ອງເອີຍ ໝູ່ບ້ານເພິ່ນນີ້. ນີ້ບໍ່ມີຮອດເສດຂີ້ເຫຍື້ອ ບໍ່ມີຮອດໄອ້ເປັນດິນຫົວໂລ້ນເລີຍ ບໍ່ມີຮອດຫຍ້າເສັ້ນໜຶ່ງຊິຂຶ້ນເລີຍພີ່ນ້ອງເອີຍ. ງາມຄັກ ຄັກອີ່ຫຼີພີ່ນ້ອງ ບ້ານເພິ່ນນີ້. ບັນຊວນ ໂອ້ ຈື່ຂ້ອຍເນາະ ຈື່ບໍ່? ຈື່ເອີຍເນາະ. ບ່າວຕຸກເລາະໄປແລ້ວ ບ່າວຕຸກຮອດບ້ານແມວແລ້ວ ບ່າວຕຸກ ໂດຍ ໄປຮອດບ້ານແມວແລ້ວ. ໄປໃສນີ້? ໄປສັກຢາ. ໂອ້ ໄປສັກຢາບໍ່? ໂອ້ ເຂົາເຈົ້າປະກາດໄປສັກຢາບໍ່ນັ້ນ? ໄວລຸ້ນພີ່ນ້ອງເນາະ ເດັກນ້ອຍພາກັນໄປສັກຢາ ເພາະວ່າເພິ່ນປະກາດໃຫ້ເດັກນ້ອຍພາກັນໄປສັກຢາເນາະ. ນີ້ ອັນນີ້ຄືຊິແມ່ນອອກມາຢູ່ທຳອິດກໍຈະເປັນເຮືອນຈັ່ງຊີ້ ຕໍ່ໄປແລ້ວເຂົາເຈົ້າກໍຈະປຸກເປັນເຮືອນມຸງສັງກະສີນຳເນາະ ແຕ່ຈະແອ້ມໄມ້ແປ້ນຄືເກົ່າເນາະ. ນີ້ແລ້ວເຂົາເຈົ້າກໍຈະເລີ່ມຖອນໄມ້ເນາະ ນີ້ເລີ່ມຖອນໄມ້ເພື່ອຈະປຸກເຮືອນ. ແຕ່ເຮືອນເຂົາເຈົ້າຢູ່ໃນເຂດນີ້ຈະບໍ່ໃຫຍ່ ຫຼັງຈະບໍ່ໃຫຍ່ ແຕ່ວ່າເປັນຫຼັງນ້ອຍ ແຕ່ວ່າມີຄວາມເປັນຕາແພງຕະມຸຕະມິຢູ່ພີ່ນ້ອງເນາະ. ແບບງາມໆເລີຍໝູ່ບ້ານນີ້ ນີ້ເຫັນບໍ່? ເຮືອນຫຼັງນ້ອຍແຕ່ພໍດີຢູ່ ຄວາມໝາຍກໍຄືເປັນເຮືອນທີ່ມີເອກະລັກເນາະ ຂອງເຂົາເຈົ້າເອງ. ເຮົາມາເບິ່ງໂຊນນີ້ພີ່ນ້ອງ ນີ້ ເດີ່ນບ້ານຂອງເຂົາເຈົ້ານີ້ ທຸກຫຼັງຄາເນາະ ດິນບໍ່ມີບ່ອນວ່າງເລີຍ ວ່າງ່າຍໆຊະ ມີແຕ່ເຄື່ອງປູກຂອງຝັງທີ່ເຂົາເຈົ້າເອົາມາປູກມາໄວ້ ມາຢູ່ມາກິນເນາະ. ໂອ້ ທາງນີ້ມີແພດ ມີແພດລົງມາສັກຢາພີ່ນ້ອງ. ນີ້ເພິ່ນມາເຮັດວຽກເນາະ ເພິ່ນມາເຮັດວຽກຢູ່ເຮືອນນາຍບ້ານ. ອັນນີ້ຄືຊິແມ່ນເຮືອນນາຍບ້ານເນາະ ເພິ່ນມາ ພາກັນມາສັກຢາ ມາເຮັດວຽກ. ອາກາດດີໆເນາະ ບ້ານເພິ່ນເນາະ. ນີ້ຜູ້ມີເງິນແດ່ເຂົາເຈົ້າກໍຈະໃຊ້ເປັນຕາໜ່າງເຫຼັກເນາະ ຕາໜ່າງເຫຼັກແມັດ 5 ພີ່ນ້ອງ ນີ້ ແມັດ 5 ກໍສະດວກສະບາຍເລີຍເນາະ ເຮົາກໍຈະບໍ່ໄດ້ສານຮົ້ວໃນແຕ່ລະປີ ແຕ່ລະປີເນາະ. ອັນນີ້ເພິ່ນປູກຢາງໂບງ ນີ້ ຫາເງິນຫາຄຳໄດ້ ຜູ້ເຂົາເຈົ້າມີຫົວຄິດປະດິດສ້າງ ເຂົາເຈົ້າກໍຈະປຸກເຮືອນຫຼັງງາມໆເນາະ ໃນການອອກແບບເຮັດເຮືອນກໍເຮັດເອງເດ້ນີ້ເດ້ເນາະ. ນີ້ໃຊ້ຫຼັງຄາກັບຫຼັງຄາກະເບື້ອງເນາະ ຫຼັງຄາງາມໆເນາະ ເຮືອນທີ່ເຂົາເຈົ້າອອກແບບເຮັດເອງ ຢູ່ເທິງພູ ນີ້ ເຄື່ອງປູກຂອງຝັງເຕັມເນາະ ເຕັມເດີ່ນບ້ານເລີຍພີ່ນ້ອງເອີຍ. ອັນນີ້ເປັນເຮືອນຄົວ ກ່ອນທັນສະໄໝເຂົ້າມາ ກຳລັງເຮັດເຮືອນທາງນີ້ເນາະ. ໂອ້ ອັນນີ້ເຮືອນໃໝ່ເລີຍເດ້ນີ້ ຫາກະປຸກແລ້ວເລີຍເດ້ນີ້ເນາະ. ນີ້ສະດວກສະບາຍ ມີໄຟຟ້າ ແລ້ວກະຕັດເລື່ອຍໄມ້ ເຮັດຄືຊິແມ່ນເຮັດເຮືອນຍັງບໍ່ທັນແລ້ວເທື່ອ. ໂອ້ ເຮັດເຮືອນເອງເລີຍເນາະ. ຄັກເດ້ພີ່ນ້ອງເອີຍ ຄັກ ສຽບໄຟຈຶບໃສ່ແລ້ວກະເຮັດເລີຍ. ສະບາຍເນາະ ເຮັດເຮືອນເນາະ. ພຸ້ນ ໂອ້ ຄັກອີ່ຫຼີພຸ້ນ ເຮືອນຫຼັງພຸ້ນພີ່ນ້ອງ. ເອກະລັກຂອງເຮືອນຊານເພິ່ນກະຊິປະມານນີ້. ຂໍອະນຸຍາດເຂົ້າໄປເບິ່ງແດ່ເດີ. ໂອ້ ເປັນຊ່າງເອງແລ້ວເນາະນີ້ເນາະ. ເຮັດອີ່ຫຍັງນີ້ ຊິເຮັດອີ່ຫຍັງນີ້? ເຮືອນໄກ່ ເຮັດເຮືອນໄກ່. ໂອ້ ຄັກເນາະ ແຖວນີ້ ແຖວນີ້ນະມັກເຮັດເຮືອນໄກ່ ມັກລ້ຽງໄກ່ ລ້ຽງສັດສາວາສິ່ງ ພີ່ນ້ອງເອີຍ. ອັນນີ້ເຮືອນເຮັດເອງບໍ່ ຫຼືວ່າຈ້າງນີ້? ເຮັດເອງເລີຍ. ໂອ້ ອ້າຍເປັນຜູ້ເຮັດບໍ່? ໂອ້ ຄັກອີ່ຫຼີພີ່ນ້ອງເອີຍ ເຮືອນເພິ່ນນີ້. ເບິ່ງ ຂໍອະນຸຍາດເບິ່ງນີ້ເດີ ນີ້ເດີ ການອອກແບບເຮັດເຮືອນພີ່ນ້ອງເອີຍ ບໍ່ທຳມະດາເດ້ ໄມ້ ລາຍໄມ້ນີ້ ຄັນເຮົາທາ ໂອ້ ຄັນທາສະແລັກນີ້ແຮງງາມເນາະ ແຮງສຸດຍອດເລີຍລະພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນເກົ່າແກ່ຂອງເພິ່ນເນາະ ກໍເປັນເຮືອນຊົນເຜົ່າປາໂກະແບບດັ້ງເດີມບູຮານພີ່ນ້ອງເນາະ. ຖືວ່າສະໄໝກ່ອນລະແມ່ນເຮືອນແບບນີ້ແຫຼະທີ່ເພິ່ນອາໄສຢູ່ເນາະ. ນີ້ຄວາມສະອາດຂອງເຮືອນຊານເພິ່ນກໍຊິປະມານນີ້. ອັນນີ້ຄືບັນຍາກາດທາງດ້ານເທິງເນາະ. ໂຕນີ້ຈະເປັນເຕົາໄຟເນາະ ໂຕນີ້ເປັນເຕົາໄຟ ບ່ອນແຕ່ງຢູ່ຄົວກິນ ບ່ອນເຮັດຢູ່ຄົວກິນກໍຊິຢູ່ທາງດ້ານນີ້. ທາງດ້ານນັ້ນເປັນຄັນຫ້ອງ ຄັນຫ້ອງນັ້ນກໍຄືຫ້ອງສ້ວມ ຫຼືວ່າເປັນຫ້ອງນອນເນາະ ເປັນຫ້ອງນອນຂອງເພິ່ນ. ຕື່ນເຊົ້າມາເພິ່ນກໍຈະພາກັນມາດັງໄຟຢູ່ນີ້ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນ ກິນເຂົ້າກິນນ້ຳ ຫໍ່ເຂົ້າຫໍ່ນ້ຳ ແລ້ວກໍຈະເອົາໄປກິນຢູ່ໄຮ່ຢູ່ສວນເນາະ ດັ່ງທີ່ເຮົາເຫັນໃນຫຼາຍໆຄລິບວິດີໂອຜ່ານມາ. ເປັນເຮືອນດັ້ງເດີມບູຮານ ກໍຊິເປັນລັກສະນະດຽວກັນໝົດພີ່ນ້ອງເອີຍ ເພາະວ່າການອອກແບບກໍຕ້ອງແມ່ນມີຜູ້ໃດຜູ້ໜຶ່ງເປັນຜູ້ເຮັດກ່ອນເນາະ. ຫຼັງຈາກນັ້ນກໍຫຼາຍຄົນກໍຈະໄປປັບປຸງເນາະ ແກ້ໄຂເນາະ ເຮືອນຫຼັງນີ້ແບບນີ້ ຕົ້ນສະບັບກໍຊິເປັນອີກແບບໜຶ່ງ ແລະ ຫຼາຍໆຄົນໄດ້ຮຽນໄດ້ຮູ້ ແລ້ວກໍຈະມີການອອກແບບໃຫ້ມັນຊິກແຊັກ ໃຫ້ມັນງາມຫຼາຍໆຂຶ້ນກວ່າເກົ່າ ຈົນມາເຖິງປັດຈຸບັນນີ້ພີ່ນ້ອງ. ຜູ້ເຂົາເຈົ້າມີດິນຫຼາຍ ຫຼືວ່າປິ້ງໄອເດຍເນາະ ເຂົາເຈົ້າກໍຈະບໍ່ເອົາຟືນໄວ້ຢູ່ໃຕ້ທຸນບ້ານເນາະ ເຂົາເຈົ້າຈະບໍ່ໄວ້ໃຕ້ທຸນບ້ານ ເຂົາເຈົ້າຈະມຸງ ຫຼືວ່າໄວ້ບ່ອນໄມ້ຄືຈັ່ງຊີ້ເນາະ ລັກສະນະຄືຈັ່ງຊີ້ ເພື່ອປ້ອງກັນອັກຄີໄພກໍໄດ້. ແຕ່ຖ້າເຮົາບໍ່ມີບ່ອນໄວ້ກໍຈະໄວ້ຢູ່ນີ້ເນາະ ມັນກໍຈະສ່ຽງ ເພາະວ່າເປັນເຮືອນມຸງຫຍ້າເນາະ ເວລາເຮົາດັງຟືນດັງໄຟມີຫຍັງຕ່າງໆ ເຮົາຕ້ອງໄດ້ລອບຄອບ ຫຼືວ່າລະອຽດ ແຕ່ວ່າມັນກໍບໍ່ຄ່ອຍເກີດມີເຫດການຈັ່ງຊັ້ນ ເພາະວ່າເຂົາເຈົ້າກໍມີຄວາມລອບຄອບລະອຽດເນາະ ໃນການເພື່ອຈະເດີນທາງໄປເຮັດວຽກເຮັດງານ ໄປໄຮ່ໄປສວນ ເຂົາເຈົ້າຕ້ອງໄດ້ເອົານ້ຳມອດຟືນມອດໄຟໃຫ້ຄັກແນ່ກ່ອນ ເຂົາເຈົ້າຈຶ່ງຈະເດີນທາງໄປເນາະ. ອອກໄປທາງນອກກໍຈະປູກຢາງໂບງພີ່ນ້ອງເນາະ ຢາງໂບງເຕັມເລີຍ. ນີ້ ຜູ້ບ່າວເພິ່ນນີ້ກຳລັງເຮັດຄອກໄກ່ ນີ້ ຂະໜາດເປັນໄວລຸ້ນເດ້ພີ່ນ້ອງເອີຍ ເຂົາເຈົ້າຍັງມີຄວາມດຸຄວາມໝັ່ນຂະຫຍັນພຽນສ່ຳນີ້. ເຮົາເຂົ້າມາ ບ່າວຕຸກເດີນທາງເຂົ້າມານີ້ ຮູ້ສຶກວ່າປະທັບໃຈເນາະ. ເຂົາເຈົ້າຈະບໍ່ປະເຮືອນເກົ່າເຂົາເຈົ້າເນາະ ເຖິງວ່າຈະປຸກເຮືອນໃໝ່ ເຮືອນງາມ ເຮືອນໄມ້ຄືຈັ່ງຊີ້ ແຕ່ວ່າເຮືອນເກົ່າຄືຈັ່ງຊີ້ນີ້ ເຂົາເຈົ້າຈະບໍ່ປຸກ. ນີ້ເຫັນບໍ່ ມີຄວັນໄຟໂພຍພຸງອອກມາຈາກເຮືອນເນາະ ຄືຊິແມ່ນກຳລັງເຮັດກິນ. ຕະຈາບໍ່? ໂອ້ ກຳລັງກິນເຂົ້າ. ຕະຈາໂດ. ຕະຈາ ເບິ່ງນີ້ເດີ. ໂອ້ ກຳລັງຕົ້ມນ້ຳ. ໂອ້ ກຳລັງກິນເຂົ້າບໍ່ອີນາງ? ຈະໂດຍ. ໂອ້ ມີນ້ອງອີກ. ເບິ່ງນ້ອງເປັນຕາແພງພຸ້ນ ພີ່ນ້ອງພຸ້ນ. ໂຕພາກັນໄປຫອມນ້ອງ ບ້ານ ໃຈກາງໝູ່ບ້ານນີ້. ເພິ່ນວ່າອາຍເດ້ ເພິ່ນວ່າ. ໄດ້ລູກໃໝ່ນະ ຜູ້ຍິງຜູ້ຊາຍນັ້ນ? ຜູ້ຊາຍ. ຜູ້ຊາຍບໍ່? ໂອ້ ຄັກແຫຼະ ຄັກແຫຼະ. ໄດ້ຍິງສອງຊາຍໜຶ່ງເນາະ. ເປັນຕາແພງແທ້ເນາະ. ຕະມຸຕະມິຢູ່ເນາະ ອັນນີ້ເນາະ. ສະບາຍດີ ບ້ານຊວນ. ຈະໂດຍບໍ່? ຮະ? ຈະໂດຍ? ຕະຈາບໍ່? ເບິ່ງແມ່ຕະຈາ ເບິ່ງແມ່ເຮັດກິນເນາະ. ນີ້ຊາຍຄາເພິ່ນຕົ້ງນ້ຳປະໄວ້ເນາະ ໃຊ້ໃນຊ່ວງໄລຍະຍາມຝົນ. ເຮືອນເພິ່ນນີ້ກວ້າງພີ່ນ້ອງເນາະ ກວ້າງໆ ແລ້ວກະສະອາດພີ່ນ້ອງເອີຍ. ບ່າວຕຸກເດີນທາງໄປແຕ່ລະໝູ່ບ້ານກະຈະນ້ອຍນັກທີ່ຈະມີເຫັນໝູ່ບ້ານທີ່ວ່າມີຄວາມສະອາດ ແລ້ວກະມີຄວາມດຸໝັ່ນຂະຫຍັນພຽນເນາະ ແລ້ວກະຈັດສັນບ້ານເຮືອນຊານທີ່ເປັນລະບົບລະບຽບຄືຈັ່ງຊີ້ນີ້. ສະອອນແຕ່ຮົ້ວເພິ່ນພີ່ນ້ອງ ຮົ້ວເພິ່ນນີ້ ໂອ້ໂຕ ຖືວ່າເພິ່ນເຮັດເປັນສອງຊັ້ນສາມຊັ້ນ ເພື່ອປ້ອງກັນສັດສາວາສິ່ງ ນັບຕັ້ງແຕ່ເປັດໄກ່ນີ້ນະພີ່ນ້ອງເນາະ ເປັນເຮືອນໃຜເຮືອນມັນ ບໍ່ສາມາດລີ້ລອດເຂົ້າໄປໄດ້ເນາະ. ແຕ່ບາງຫຼັງນີ້ລາວກໍບໍ່ເຮັດເນາະ ເຂົາເຈົ້າກໍບໍ່ເຮັດ ກໍຈະປະເປັນເຮືອນແບບສະອາດສະອາດຢູ່ໃຈກາງບ້ານຈັ່ງຊີ້. ແຕ່ສິ່ງສຳຄັນມີຄວາມງຽບສະຫງົບເນາະ ບໍ່ຄ່ອຍມີສຽງຕູ້ສຽງເທັບເນາະ. ເວົ້າເລື່ອງເຄື່ອງປູກຂອງຝັງນີ້ແທບຈະບໍ່ໄດ້ຂໍກັນເລີຍ ເພາະວ່າເຮືອນໃດນີ້ກະມັກປູກເນາະ ມັກປູກມັກຝັງ ຫຼືວ່າຊິງກັນເຮັດ ເວົ້າງ່າຍໆຊະ ຊິງກັນເຮັດ. ບໍ່ແມ່ນວ່າຊິຜູ້ໜຶ່ງປູກຜູ້ໜຶ່ງຂໍ ບໍ່ແມ່ນໃດ໋ ເຂົາເຈົ້າຈະປູກໝົດທຸກຫຼັງຄາເຮືອນ ໃຜເຮັດອັນໃດເຂົາເຈົ້າກໍຈະເຮັດນຳ. ອັນນີ້ເຂົາເອີ້ນວ່າຄວາມດຸໝັ່ນຂະຫຍັນພຽນ ສະແດງເຖິງ ເຂົາເອີ້ນວ່າຄວາມມີນ້ຳຈິດນ້ຳໃຈເນາະ. ເດ້ ຂະໜາດໝາກນາວພີ່ນ້ອງເນາະ ໝາກນາວນີ້ ເບິ່ງນີ້ ຈົນໄດ້ຫຼົ່ນຖິ້ມນະ ນີ້ພຸ້ນ ຫຼົ່ນຖິ້ມເຕັມເລີຍຢູ່ທາງດ້ານລຸ່ມ ທາງດ້ານເທິງນີ້ກໍເຕັມເນາະ. ບໍ່ຄ່ອຍໄດ້ກິນເນາະ ບໍ່ຄ່ອຍໄດ້ກິນປານໃດ. ຊອຍຈະເປັນຊອຍປູ້ນອອກໄປທາງດ້ານນອກນີ້. ບ່າວຕຸກນຳມານີ້ຖືວ່າສອງສາມຄລິບວິດີໂອແລ້ວນີ້ພີ່ນ້ອງ ຍັງບໍ່ທັນສຸດເທື່ອເຮືອນເພິ່ນນີ້ເນາະ. ມາຄັ້ງນີ້ດຽວຈະພາທ່ານຜູ້ຊົມເກັບເອົາບັນຍາກາດເຕັມສະຕິງມາຝາກມາຕ້ອນພີ່ນ້ອງເນາະ ເພາະວ່າຄັ້ງໜຶ່ງກໍຈະໄດ້ເດີນທາງມາບໍ່ທຳມະດາ. ສະບາຍດີ. ສະບາຍດີ. ໄປທາງໃດນີ້? ເມືອເຮືອນ. ເມືອເຮືອນ. ໂອ້ ມາແຕ່ໃສນີ້? ມາແຕ່ຕໍ່ກອກນ້ຳ. ມາແຕ່ຕໍ່ກອກນ້ຳ. ໂອ້ ໄປຕໍ່ກອກນ້ຳມາ. ໂອ້ ໄປຕໍ່ເອງກໍເປັນເນາະ. ເປັນ. ນ້ຳຢູ່ໃສ? ນ້ຳຢູ່ພຸ້ນ. ໂອ້ ເປີດນ້ຳກອກໃຊ້ໄດ້ແລ້ວບໍ່? ຍັງບໍ່ທັນໄດ້ປ່ອຍ. ບໍ່ທັນໄດ້ປ່ອຍ. ໂອ້ ຍັງ. ຫາກໍເລີ່ມ ເຂົາຊິວ່າແລ້ວກັນເນາະ. ແມ່ນ. ຫາກໍເລີ່ມເຮັດແລ້ວ. ແມ່ນ. ໂອ້ ແລ້ວກໍຊິມີນ້ຳເຂົ້າຊົມໃຊ້ແຕ່ລະຄົວເຮືອນ. ແມ່ນ. ບັດນີ້ເຮົາຕ້ອງໄດ້ເສຍເງິນບໍ່ ຄ່ານ້ຳປະປາອີ່ຫຍັງບໍ່? ເສຍນ້ຳບາດານ ບໍ່ແມ່ນນ້ຳປະປາ. ອັນນີ້ນ້ຳບາດານບໍ່? ແມ່ນ. ໂອ້ ບໍ່ແມ່ນເຮົາໃຊ້ໄຟໂຊລາເຊວເອົາ? ບໍ່ແມ່ນ. ໂອ້ ໃຊ້ໄຟຟ້າເນາະ ສຽບເອົາ. ແມ່ນ. ສະດວກສະບາຍແລ້ວເນາະ ມື້ນີ້ເນາະ ບໍ່ຕ້ອງໄດ້ໄປຕໍ່ນ້ຳຫ້ວຍນ້ຳຫຍັງແລ້ວເນາະ ມື້ນີ້ເນາະ. ແມ່ນ. ບໍ່ຕ້ອງໄປຫາບອີກແມ່ນບໍ່? ແມ່ນ. ຖ້າເຈົ້ານີ້ເກີດຢູ່ນີ້ເລີຍບໍ່ ຫຼືວ່າເກີດຢູ່ບ້ານເກົ່າ? ເກີດຢູ່ບ້ານເກົ່າ. ໂອ້ ແຕ່ວ່າຍ້າຍມາຢູ່ພີ້. ແມ່ນ. ຢູ່ພີ້ກັບຢູ່ພຸ້ນໂຕໃດສະດວກສະບາຍ? ສະດວກຢູ່ພີ້. ຢູ່ພີ້ສະດວກກວ່າເນາະ. ແມ່ນ. ມີໄຟຟ້າ ແລ້ວກໍມີສັນຍານພ້ອມແມ່ນບໍ່? ໄດ້ຫຼິ້ນໂທລະສັບອີກເນາະ. ຢູ່ພຸ້ນອາບນ້ຳຫ້ວຍແມ່ນບໍ່? ແມ່ນ. ບັດຫາຢູ່ຫາກິນເດ້ ໂຕໃດງ່າຍ? ງ່າຍຢູ່ພີ້. ເອົາ ເຮົາໄປຫາອີ່ຫຍັງຢູ່ພີ້? ກະຫຼາຍຢ່າງ. ຫຼາຍຢ່າງບໍ່? ຢູ່ພຸ້ນກະຄືຢູ່ນີ້ແຫຼະ ບໍ່ໄດ້ໄກປານໃດ. ສະແດງວ່າເຮົາຍ່າງໄປຫາຢູ່ພຸ້ນກໍຍັງໄດ້ຢູ່. ແມ່ນ. ແຕ່ນີ້ໄປຫາບ້ານເກົ່າໄກບໍ່? ຮອດບໍ່ 2 ຫຼັກ? ບໍ່ຮອດ. ບໍ່ຮອດເນາະ. ຮອດບໍ່? ປະມານນັ້ນເນາະ. ແມ່ນ. ໄປຫາຢູ່ຫາກິນອີ່ຫຍັງແຖວນີ້? ຫາຊ່ອນປູຊ່ອນປາ ຫາໜໍ່ໄມ້. ຫາກິນໜໍ່ໝອກໜໍ່ໄມ້ໄປຊັ້ນເນາະ. ແມ່ນ. ສະແດງວ່າມາຢູ່ນີ້ສະດວກສະບາຍຫຼາຍຢ່າງແລ້ວ. ສະອາດເນາະ ບ້ານເຈົ້າເນາະ. ສະອາດ. ມີແຕ່ຄົນດຸເນາະ. ແມ່ນ. ມີແຕ່ຄົນດຸຄົນໝັ່ນ ເບິ່ງນີ້ບໍ່ເຫັນຮອດເສດຂີ້ເຫຍື້ອເລີຍເນາະ. ບໍ່ກ້າຮອດຊິຖິ້ມອີ່ສັງແລ້ວແບບນີ້ ມັນສະອາດແຮງອີ່ຫຼີເນາະ. ແຕ່ລະຫຼັງຄາເຮືອນນີ້ ດິນນີ້ເຂົາເຈົ້າຈັດສັນໄວ້ໃຫ້ໝົດບໍ່? ແມ່ນ. ແບ່ງໄວ້ໃຫ້ເນາະ ເປັນລັອກເປັນລັອກ ບໍ່ໃຫ້ດິນເປົ່າວ່າງແລ້ວເນາະ ເຈົ້າເນາະ. ແມ່ນ. ປູກຈົນໝົດເລີຍ ມີແຕ່ເຄື່ອງປູກຂອງຝັງ ແນວຢູ່ແນວກິນນີ້ແມ່ນບໍ່ໄດ້ຂໍກັນເລີຍແມ່ນບໍ່? ບໍ່ໄດ້ຂໍ ເຮັດເອງ ປູກເອງ ກິນເອງ. ໃຜກໍປູກເອງກິນເອງເນາະ. ແມ່ນ. ປູກຂາຍນຳບໍ່? ໄດ້ເອົາໄປຂາຍບໍ່? ຂາຍກໍມີ. ໂອ້ ຄືໝາກນັດອີ່ຫຍັງກໍຕ້ອງໄດ້ຂາຍເນາະ. ແມ່ນ. ເອົາໄປຂາຍໃນເມືອງບໍ່? ຂາຍໃນເມືອງ. ຂາຍແຖວບ້ານນີ້ກໍມີຜູ້ຊື້. ໂອ້ ແຖວບ້ານນີ້ກໍມີເນາະ. ແມ່ນ. ໂອ້ ເກັ່ງເນາະ ເຈົ້າເຮັດເອງເລີຍ ຕໍ່ເອງເລີຍ. ຮຽນນຳໂຄງການ ໄດ້ ນຳໂຄງການຕິວໄລ. ໂອ້ ຖ້າເຈົ້າໄດ້ຮຽນເອົາເນາະ. ໂດຍ. ສົມມຸດວ່າມັນເພ ມັນເປ້ ມັນເພ ສັບທໍ່ ມັນຫຍັງຕ່າງໆ ລະຕ້ອງໄດ້ໄປຕໍ່ເອງ. ແມ່ນ. ເຮັດເອງ. ໂອ້ ຍົກໂປ້ໃຫ້ເລີຍ ສຸດຍອດ very good. ເກັ່ງຫຼາຍ ເກັ່ງຫຼາຍ. ແຖວນີ້ນີ້ເຮັດໄຮ່ບໍ່? ແມ່ນ. ເຮັດນາກະບາງຄົນ ນາບໍ່ຫຼາຍເນາະ. ແມ່ນ. ສ່ວນຫຼາຍນີ້ມີແຕ່ໄຮ່. ແມ່ນ. ແລ້ວກໍເຮັດສວນມັນ. ແມ່ນ. ປູກກາເຟນຳບໍ່? ແມ່ນ. ມ່ນ ກາເຟກໍມີ ກາເຟບໍ່ຫຼາຍ ກາເຟກໍບາງຄົນ. ໂອ້ ບາງຄົນ ບາງຄອບຄົວນະ ບໍ່ຫຼາຍປານໃດ. ເຮັດມັນແລ້ວ ສ່ວນຫຼາຍແລ້ວມັນຕົ້ນເນາະ. ຈັກປີແລ້ວເຮັດມັນຕົ້ນມານີ້? ຫຼາຍປີແລ້ວ. ຫຼາຍແລ້ວເນາະ. ຫຼາຍປີແລ້ວ. ຂໍອະນຸຍາດຖາມໜ້ອຍໜຶ່ງ ຄືແຕ່ລະຄອບຄົວນີ້ ລາຍຮັບລາຍໄດ້ນີ້ຕໍ່ປີໃນການເຮັດມັນຕົ້ນນີ້ ຫຼາຍຢູ່ບໍ່? ຄອບຄົວໜຶ່ງໄດ້ປະມານຈັກລ້ານ? ຄອບຄົວໜຶ່ງບໍ່? ໂດຍ. ຄັນເຮັດສວນມັນຫຼາຍກໍໄດ້ຫຼາຍເຕີບຫັ້ນແຫຼະ. ໄລ່ສະເລ່ຍເບິ່ງ ໄລ່ສະເລ່ຍເບິ່ງ ລາຍໄດ້ ລາຍໄດ້ ຈົນ 20-30 ລ້ານພຸ້ນແຫຼະ. ໂອ້ ສົມມຸດຜູ້ໄດ້ຫຼາຍເນາະ. ແມ່ນ. ຜູ້ໄດ້ໜ້ອຍເດ້? ໜ້ອຍສຸດກໍ 5 ລ້ານ. 5 ລ້ານເນາະ. ໂອ້ ປະມານ 5 ລ້ານກີບຕໍ່ປີ. ອີງຕາມເຮົາເຮັດໜ້ອຍເຮັດຫຼາຍ ອີງຕາມເນື້ອທີ່ເນາະ ອີງຕາມກຳລັງເຮັດໄດ້. ສະແດງວ່າແຕ່ລະຄົນນີ້ກໍມີລາຍຮັບໝົດເນາະ. ແມ່ນ. ຂໍພຽງແຕ່ດຸແຕ່ໝັ່ນ. ບໍ່ມີຄົນຂີ້ຄ້ານແລ້ວເນາະ ຄັນສະຫວັນເນາະ. ມີຄົນດຸໝົດ ມີແຕ່ຄົນດຸໝົດເນາະ. ມີແຕ່ຄົນດຸ ບ້ານແມວ. ບ້ານແມວມີແຕ່ຄົນດຸຄົນໝັ່ນ ພີ່ນ້ອງເອີຍ. ສັງເກດຈາກເຮືອນຊານ ແລ້ວກະຮົ້ວນີ້ກໍຖືວ່າອ້ອມໄມ້ຄືຈັ່ງຊີ້ເລີຍເນາະ. ແມ່ນ. ໂອ້ ຂ້ອຍໄປເຫັນຫຼາຍບ່ອນຫຼາຍບ້ານກໍຖືວ່າບໍ່ສ່ຳບ້ານນີ້ ບໍ່ແມ່ນຍອງເດ້ເນາະ. ມັນສະອາດ. ໂອເຄ ດີໃຈ. ສະອາດສະອ້ານ ແລ້ວກໍຜູ້ຄົນກໍຖືວ່າຍິ້ມແຍ້ມແຈ່ມໃສເນາະ ຈິງໃຈດີ ຄົນກໍງາມ ຄົນກໍງາມ ບ້ານກໍງາມ ບ້ານກໍງາມເນາະ. ຄັນວ່າງາມ ຜູ້ສາວງາມວ່າຈັ່ງໃດ? ພາສາປາໂກະ ກູໝົດອໍ ກູໝົດອໍ. ໂອ້ ຜູ້ບ່າວຫຼໍ່ເດ້? ລະໂລອໍ ລະໂລອໍ. ລະໂລອໍເນາະ. ນີ້ພີ່ນ້ອງ ອັນນີ້ພາສາປາໂກະວັນລະຄຳພີ່ນ້ອງເນາະ. ອ້າວ ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ຢູ່ດີມີແຮງ ໃຫ້ຖືກຫວຍລວຍເລກເດີ ຖືກເລກຫົກໂຕ. ສາທຸ. ຂອບໃຈຫຼາຍໆ. ປ້າໂຕ ພີ່ນ້ອງເນາະ ເມື່ອກີ້ນີ້ສຳພາດຊາວບ້ານເພິ່ນ ຜູ້ເບິ່ງດູນີ້ ເພິ່ນເປັນຄົນທີ່ວ່າມີຄວາມດຸໝັ່ນຂະຫຍັນພຽນເນາະ. ອັນນີ້ຈັກຕົ້ນນີ້ສັງເຂົາເຈົ້າປູກ ບັກງາມໆເນາະ. ໂອ້ ເຮືອນຫຼັງນີ້ເຂົາເຈົ້າກໍຈະມີອອກແບບມີໂໝດມີຊົງຄັກເດ້ພີ່ນ້ອງເອີຍ. ນີ້ ຖ້າຄົນບໍ່ມີຄວາມນິ່ງ ຫຼືວ່າໃຈເຢັນນີ້ ບໍ່ສາມາດອອກແບບ ຫຼືວ່າເຮັດເຮືອນຄືຈັ່ງຊີ້ໄດ້. ເພາະວ່າເຮືອນຈັ່ງຊີ້ນີ້ຕ້ອງໄດ້ໃຊ້ຄວາມພຽນ ເພາະມັນຕ້ອງໄດ້ຕັດໄມ້ເນາະ ຕັດໄມ້ເຮັດເປັນຊິ້ນເປັນອັນເນາະ ແລ້ວກໍຕ້ອງມີລະບົບການຄິດໄລ່ທີ່ວ່າດີໃນການເຮັດເຮືອນ. ເຮືອນລັກສະນະຈັ່ງຊີ້ຈະອອກເປັນຄືລັກສະນະເຮືອນແຖວຫວຽດນາມ ເພາະວ່າແຖວນີ້ຈະຕິດຕະເຂັບຊາຍແດນລາວຫວຽດນາມ ກໍຊິປະມານນີ້. ບ້ານນີ້ເລີ່ມມີລະບົບນ້ຳເນາະ ລະບົບນ້ຳປະປາເຂົ້າມາແລ້ວພີ່ນ້ອງເອີຍ. ແຕ່ລະຫຼັງຄາ ຫຼືວ່າແຕ່ລະຄົວເຮືອນນີ້ເລີ່ມມີລະບົບນ້ຳປະປາເຂົ້າສູ່ຊຸມຊົນ ສະແດງເຖິງເສຍເງິນເນາະ ກໍແຕ່ຕ້ອງໄດ້ເສຍເງິນເນາະ. ອັນນີ້ກໍເຂົາເຈົ້າກໍເວົ້າງ່າຍໆຊະ ເພື່ອຈະແກ້ໄຂໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ເພື່ອຄວາມສະດວກສະບາຍຂອງປະຊາຊົນ ບໍ່ຈຳເປັນຕ້ອງໄປຕັກນ້ຳຢູ່ໄກອີກເນາະ. ເຮົາກໍຫາເງິນຫາຄຳມາໄດ້ ເຮົາກໍຈະມາເສຍລະບົບນ້ຳປະປານີ້ເອົາເນາະ. ເດ້ ອັນນີ້ກໍເປັນເຮືອນອີກຫຼັງໜຶ່ງພີ່ນ້ອງເນາະ. ໂອ້ ເພິ່ນຕັກຕັ້ງຢູ່ເທິງພີ້ ລົງໄປພຸ້ນກໍເປັນເຮືອນນີ້. ໂອ້ ຄັກເນາະ ເຮືອນເຈົ້າເນາະ ງາມເນາະ. ໂອ້ ເຮືອນເຈົ້າບໍ່? ບໍ່ແມ່ນ. ເຮືອນພີ່ນ້ອງບໍ່? ແມ່ນ. ນີ້ເຮືອນພີ່ນ້ອງ ອອກໄປນີ້ລະສຸດແລ້ວເນາະ ສຸດເຮືອນຫຼັງນີ້ແມ່ນບໍ່? ແມ່ນ. ບໍ່ມີເຮືອນຄົນແລ້ວເນາະ. ໂອ້ ທາງນັ້ນກໍເປັນຮ້ານຄ້າພີ່ນ້ອງ ເປັນຮ້ານຄ້າຊຸມຊົນທາງນັ້ນ. ນີ້ ທາງນີ້ເປັນຮ້ານຄ້າຊຸມຊົນເນາະ ສຸດຢູ່ເຮືອນຫຼັງນັ້ນ ແລ້ວກໍມີເຮືອນຄ້າລົງມານີ້ ເລາະລົງມານີ້. ໂອ້ ພູແຖວນີ້ເປັນພູທີ່ວ່າໃຫຍ່ ແລ້ວກໍເປັນພູດິນພີ່ນ້ອງເນາະ ເປັນພູດິນທີ່ວ່າກວ້າງຂວາງເລີຍ. ນີ້ ຕົວນີ້ມຸງສັງກະສີ ມຸງກະເບື້ອງແລ້ວນີ້ ແລ້ວກໍຈະມີເປັນບ່ອນຂາຍເຄື່ອງ. ໂອ້ ເຂົາເຈົ້າໃສ່ຕາໜ່າງເນາະນີ້ ໄອເດຍໃສ່ຕາໜ່າງຄືຈັ່ງຊີ້ ແລ້ວກໍຕອກອັດ ແລ້ວກໍອັນນີ້ຄືຊິເປັນໄມ້ໄຜ່ເນາະ ພີ່ນ້ອງເນາະ ຈັກໄມ້ອີ່ຫຍັງທີ່ເຂົາເຈົ້າເອົາມາເຮັດເນາະ. ມັນກໍຈະເປັນໄອເດຍອີກອັນໜຶ່ງເນາະ ແບບເກົ່າແກ່ດັ້ງເດີມທີ່ເຂົາເຈົ້າເອົາມາເຮັດ ຕອກເຫຼັກຕະປູອັດໆໃສ່ ທາງດ້ານລຸ່ມ ທາງດ້ານເທິງ. ຕົວນີ້ກໍຈະໃສ່ເປັນຕາໜ່າງເນາະ ມີຕາໜ່າງ ທາງດ້ານໃນນີ້ກໍຈະເປັນເຄື່ອງຂອງທີ່ເຂົາເຈົ້າເອົາມາຂາຍ. ນີ້ກໍຈະປະມານນີ້ ເຈົ້າເຮັດເປັນຊັ້ນ ເປັນຊັ້ນ ເປັນຊັ້ນປະໄວ້. ນີ້ມີໄຂ່ ປາກະປ໋ອງ ມີນ້ຳດື່ມ ມີຫຍັງຄົບຊຸດເລີຍໄດ໋ພີ່ນ້ອງເອີຍເນາະ. ອັນນີ້ເຄື່ອງຂາຍ ເຂົາເຈົ້າກໍຈະເອົາມາແຕ່ໃນເມືອງ ໂຕນີ້ເນາະ. ນີ້ມີເກືອ ໝາກເຜັດ ແປ້ງນົວເນາະ ມີໝີ່ ມີໄຂ່ ປາກະປ໋ອງ ສຳພາລະທີ່ຈຳເປັນໃນການຊົມໃຊ້ໃນແຕ່ລະມື້ແຕ່ລະວັນຂອງຊາວບ້ານເພິ່ນກໍຈະປະມານນີ້. ໂອ້ ຮ້ານເຈົ້າເອງເນາະນີ້ເນາະ. ໂອ້ ຂາຍເຄື່ອງ ພໍໄດ້ຂາຍຢູ່ບໍ່? ພໍໄດ້ຂາຍຢູ່ເນາະ. ບໍ່ຮູ້ ວ່າໄດ້ຂາຍຢູ່ບໍ່ແຕ່ລະມື້ນີ້? ໄດ້ຂາຍຫຼາຍຢູ່ບໍ່? ໂອ້ ທາງນີ້ເຮັດເປັນອັນນີ້ເນາະ ນີ້ເນາະ. ໂອ້ ຊິເປີດຄາຣາໂອເກະບໍ່ນີ້? ນີ້ເພິ່ນປູ ໂອ້ ສະອາດເດ້ພີ່ນ້ອງ ນີ້ເພິ່ນປູຊີເມັນແລ້ວນີ້ເນາະ. ປູຊີເມັນລຽບຮ້ອຍນີ້ ມັນກະໜ້າຢູ່ເດ້ພີ່ນ້ອງເອີຍ. ເຂົາເຈົ້າເຮັດຈັ່ງຊີ້ກະ ນີ້ເປັນບ່ອນເກັບເຄື່ອງຂອງຂອງຊາວບ້ານເພິ່ນ. ໂອ້ ເບິ່ງເຮືອນຫຼັງນີ້ກະເນາະ ເປັນເຮືອນຫຼັງງາມໆ ພີ່ນ້ອງເນາະ. ໂອ້ ຖືວ່າເອກະລັກຂອງເຂົາເຈົ້າໃນເຂດນີ້ ກໍຈະປຸກເຮືອນຈັ່ງຊີ້ເລີຍ. ໂອ້ ເຮັດອີ່ຫຍັງອັນນີ້ ຄືປີນສູງແທ້? ຮະ? ໂອ້ໂຫ ປີນເອົາເຄື່ອງບໍ່? ເອົາ ພຸ້ນພີ່ນ້ອງ ປີນເອົາອາຫານເນາະ ເອົາເຄື່ອງປູກຂອງຝັງເພິ່ນວ່າ. ນີ້ ຕະຈ້າບໍ່? ເຮັດກິນບໍ່? ພຸ້ນ ນີ້ພີ່ນ້ອງ ອັນນີ້ຄືປາຍຊານຂອງເພິ່ນ. ຕື່ນເຊົ້າມາຄືຊິແມ່ນວຽກເຂົາເຈົ້ານີ້ ຄືຊິພາກັນປັດກວາດເນາະ ເດີ່ນບ້ານເນາະ. ສັງເກດຈາກຖົນບ້ານຂອງເຂົາເຈົ້ານີ້ ສະອາດສະອ້ານດີ. ນີ້ ທາງນີ້ຄືກັນ ເປັນເຮືອນນ້ອຍເຮືອນໃຫຍ່. ອັນນີ້ຄືຊິແມ່ນປາຍຊານ ໂຕນັ້ນເປັນບ່ອນລ້ຽງເປັດລ້ຽງໄກ່ພຸ້ນ. ໂອ້ ເນາະ ເຂົາເຈົ້າດຸ ເຂົາເຈົ້າໝັ່ນແຮງອີ່ຫຼີເດ້ ຄົນທາງນີ້ເດ້. ເດ້ ອັນນີ້ເປັນບ່ອນລ້ຽງເປັດເນາະ ລ້ຽງເປັດລ້ຽງໄກ່ຂອງຊາວບ້ານ. ລົງໄປນັ້ນຄືຊິແມ່ນຄອກເປັດຄອກໄກ່ຂອງເຂົາເຈົ້າອີກ. ຄືລັກສະນະກ້ອງ ໃຫ້ຫຼິ້ນກ້ອງເຂົານ້ອຍ ແຕ່ວ່າງາມຄັກ ເຂົາເຈົ້າເຮັດນີ້. ອັນນີ້ເປັນສວນຜັກເນາະ ອັນນີ້ປູກຜັກອີກ ນີ້ ປູກຜັກລຽບຮ້ອຍ. ໂຕນີ້ນີ້ລະບົບນ້ຳປະປາເລີ່ມຕໍ່ເຂົ້າມາຮອດຄົວເຮືອນ ແຕ່ເຂົາເຈົ້າກັ້ນໄວ້ເພື່ອຢ້ານສັດສາວາສິ່ງເຂົ້າໄປຕຳ ກອກອີ່ຫຍັງມັນຫັກ. ໂຕນີ້ເປັນສວນຜັກ ໄປນີ້ຈະເປັນສວນຜັກຂອງຊາວບ້ານເພິ່ນ ທີ່ເພິ່ນປູກໝາກເຂືອເນາະ ໝາກສາລີ ໝາກແຕງ ໝາກເຕົ້າ ຄົບໝົດ. ເຮືອນສອງຫຼັງຕິດກັນ ຫຼັງນັ້ນກຳລັງມຸງຫຍ້າ ຫຼັງນີ້ກໍມຸງຫຍ້າ ພີ່ນ້ອງເອີຍ. ເອກະລັກຂອງໝູ່ບ້ານນີ້ຫຼາຍໆເນາະ ມີແຕ່ເຮືອນມຸງຫຍ້າໝົດ ຄືຈັ່ງຊີ້. ໂຕນີ້ເປັນຊານ ເຂົາເຈົ້າເຮັດຊານຕໍ່ອອກມາ ກໍເອົາຄັນໄດເດ້ນີ້ ເອົາຄັນໄດມາກັ້ນເນາະ. ໃຕ້ຖົນບ້ານກໍຈະມີຟືນ ເຮືອນດັ້ງເດີມພີ່ນ້ອງ. ນີ້ ເຂົາເຈົ້າບໍ່ໄດ້ຝັງດິນເດີ ແຖວນີ້ເດີ ຄັນມັນຕ່ຳ ເຂົາເຈົ້າກໍຈະຂຸດລົງ ແລ້ວກໍຈະເອົາຂີ້ຫີນມາຢອງໃສ່ ເພື່ອປ້ອງກັນປວກເນາະ ຢ້ານປວກມີຫຍັງຕ່າງໆ. ເອົາ ໄປແລ້ວ ຍັງບໍ່? ຕະຈ້າບໍ່? ເຮັດກິນບໍ່? ເຮັດຫຍັງກິນ? ໂອ້ ຄັກເນາະ ເອກະລັກເຮືອນເພິ່ນເນາະນີ້. ນີ້ ໂອ້ ສະອາດ ເຫຼື້ອມມົ້ງໆເລີຍພີ່ນ້ອງເນາະນີ້. ເຮືອນເພິ່ນນີ້ ຊົນເຜົ່າປາໂກະນີ້ ເປັນຊົນເຜົ່າທີ່ມັກຄວາມສະອາດ ແລ້ວກໍດຸໝັ່ນ ຂະຫຍັນພຽນນີ້. ແຕ່ລະຫຼັງຄາເຮືອນນີ້ເນາະ ເຮືອນມຸງຫຍ້າ ແຕ່ວ່າບົນອັນນີ້ນີ້ ເຂົາເຈົ້ານີ້ຈະປັດກວາດມ້ຽນລະອຽດລະອໍອີ່ຫຼີເດ້ພີ່ນ້ອງ. ຜູ້ເບິ່ງຜ້າຫົ່ມຜ້າປົກ ເຂົາເຈົ້າຕື່ນນອນມາ ເຂົາເຈົ້າກໍຈະພັບມ້ຽນໄວ້ ແລ້ວກໍເຄື່ອງຄົວເປັນນ້ຳອີ່ຫຍັງ ເຂົາເຈົ້າກໍຈະເອົາຂຶ້ນໄວ້ຢູ່ນີ້ ບໍ່ໃຫ້ມັນເກະກະເນາະ. ທາງດ້ານລຸ່ມດ້ານເທິງ ໂອ້ ທາງດ້ານພຸ້ນກໍຈະເປັນຫ້ອງສ້ວມ ບ່ອນນີ້ເປັນແຕ່ງຢູ່ຄົວກິນ. ທາງເທິງນີ້ ຂ້າງໃນນີ້ເປັນຫ້ອງສ້ວມ ເປັນບ່ອນນອນ ແລ້ວກໍຈະມີປາຍຊານທາງດ້ານພຸ້ນ ແຕ່ວ່າມາເຮັດກິນຢູ່ທາງດ້ານພີ້ເນາະ. ແລະທາງດ້ານເທິງກໍຈະມີກະດົ້ງ ມີເຄື່ອງໃຊ້ຂອງສອຍເນາະ ມີອາເລຍອີ່ຫຍັງຂອງເຂົາເຈົ້ານັ້ນແຫຼະເນາະ ອາແຕະເນາະ ໂຕນັ້ນເນາະ. ກໍຄືກະຕ່າກະຫຍັງຂອງເຂົາເຈົ້ານັ້ນ ຈະເອົາຂຶ້ນໄປໄວ້ຢູ່ທາງດ້ານເທິງເນາະ. ອັນນີ້ເຂົາເຈົ້າຈັດສັນຄວາມລະອຽດລະອໍ ແລ້ວກໍບອກເຖິງຄວາມສະອາດຂອງຊາວບ້ານເພິ່ນ. ເຮັດຫຍັງກິນ? ເບິ່ງແດ່ ຮະ? ໂອ້ ກິນໝາກມີ້. ໂອ້ ນີ້ເພິ່ນກຳລັງຊິປາດໝາກມີ້ພີ່ນ້ອງເອີຍ. ໂອ້ ຄິດວ່າເຮັດກິນ ບໍ່ແມ່ນເນາະ. ເພິ່ນກຳລັງຊິເຮັດປາດໝາກມີ້ກິນ. ໝາກມີ້ຄືຊິເປັນໝາກມີ້ຝ້າຍພີ່ນ້ອງເນາະ ໝາກມີ້ນ້ຳເຜິ້ງເຂົາເອີ້ນວ່າເນາະ. ຄັກຫຼາຍພີ່ນ້ອງ. ນີ້ຄືຄົກຕຳເຂົ້າ ນີ້ກໍຍັງນຳໃຊ້ຢູ່ພີ່ນ້ອງເອີຍ ນີ້ຍັງໄດ້ນຳໃຊ້ຢູ່. ບາງຫຼັງຄາເຂົາເຈົ້າບໍ່ມີອັນນັ້ນກະຈະໄດ້ຕຳເຂົ້າເອົາ ແຕ່ສ່ວນຫຼາຍນີ້ຈະເປັນຕອນເຊົ້າໆ ຫຼືວ່າຊ່ວງແລງໆເນາະ ເຂົາເຈົ້າຈະຕຳເຂົ້າ. ແຕ່ໜ້າຈະບໍ່ມີລະພີ່ນ້ອງເອີຍ ເພາະວ່າການຕຳເຂົ້າກໍມີໜ້ອຍລະ ເພາະວ່າມັນກໍຈະມີໂຮງສີເຂົ້າມາທົດແທນຫຼາຍລະ. ເພາະວ່າການທີ່ວ່າເຮົາຕຳເຂົ້າກໍຖືວ່າໃຊ້ເວລາໃນການຕຳເຂົ້າກໍຖືວ່າປະມານ 3 ຊົ່ວໂມງພຸ້ນແຫຼະ ເຖິງຈະແລ້ວເນາະ ເພື່ອເຮົາຈະຕຳ ເພື່ອເຮົາຈະຟັດເນາະ ມັນມີຫຼາຍຂັ້ນຕອນ. ແຕ່ຖ້າເຮົາສີນີ້ກໍມັນເປັນການປະຢັດເວລາເນາະ ເພື່ອຈະໄປວຽກໄປງານ. ນີ້ແຫຼະພີ່ນ້ອງເອີຍ ຄືໝູ່ບ້ານໃນຊົນນະບົດ ເປັນໝູ່ບ້ານເກົ່າແກ່ບູຮານດັ້ງເດີມ ທີ່ບ່າວຕຸກໄດ້ມີໂອກາດເດີນທາງມາຖ່າຍທອດວິຖີຊີວິດໝູ່ບ້ານໃນຊົນນະບົດມາຝາກມາຕ້ອນທ່ານ.